ນ້ອງ ເປີດພາບມາກໍຊິໄປເຂົ້າປ່າກັນເດີພີ່ນ້ອງ ມື້ນີ້ໄປຫາເຂົ້າປ່າອີກຄືເກົ່າເດີພີ່ນ້ອງ. ຍາມແລງໆ ມື້ນີ້ໄປຫາເລາະເຂົ້າປ່າເຂົ້າດົງນີ້ເດີພີ່ນີ້ ຫາຢູ່ຫາກິນເດ້ມື້ນີ້ພີ່ນ້ອງ. ວ່າຊິໝານຫຍັງແດ່ພີ່ນ້ອງ ໄປຮັບໄປຊົມນຳກັນວ່າຊິເປັນຈັ່ງໃດນະພີ່ນ້ອງ. ໂອ້ ຫຼັງຈາກຊິເຂົ້າປ່າກໍຕ້ອງມາແອບກ່ອນນະພີ່ນ້ອງນະ ເພາະວ່າເຮົາຢູ່ໃນເມືອງຫຼາຍພີ່ນ້ອງ ເຮົາຕ້ອງເຂົ້າປ່າມື້ນີ້. ເຮົາຢູ່ໃນເມືອງຫຼາຍແລ້ວເນາະ ເຮົາກໍຊິເຂົ້າປ່າແລ້ວບາດນີ້ ຈະຊິເຮັດໄດ້ ເອົາ ຫາຢູ່ຫາກິນແລ້ວມື້ນີ້ ບໍ່ເຂົ້າປ່າເຂົ້າດົງມັນຊິໄດ້ກິນບໍ່ເນາະທຸກຄົນ. ໂອ້ ໄປ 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 ໄປຮັບໄປຊົມນຳກັນວ່າຊິໄດ້ຫຍັງແດ່ພີ່ນ້ອງມື້ນີ້. ໄວແທ້ວະ ມາພໍ້ກັນຢູ່ພີ້ແຫຼະ ເພິ່ນໄວແທ້ເດ້ເພິ່ນ ຍ່າງຂຶ້ນໄປເພິ່ນໄວແທ້ນະທຸກຄົນ. ອັນນີ້ກໍແຊວສະຢູ່ນະຕອນນີ້ກໍໄດ້. ໂອ້ ບັນຍາກາດໃນຂະນະຕອນແລງນີ້ ຕອນນີ້ເຮົາຊິໄປເຂົ້າປ່າເດ້ມື້ນີ້ເດ້ ເຂົ້າປ່າເຂົ້າດົງ ໄປດົນດົງ ໄປຫຼອກ. ນອກຈາກເຮົາຢູ່ໃນເມືອງແລ້ວ ເຮົາກໍຊິເຂົ້າປ່າເດີພີ່ນ້ອງມື້ນີ້. ເຮົາກໍຊິເຂົ້າປ່າເດີນດົງ ຫາລ່າກ່ອນພີ່ນ້ອງ ວ່າຊິໄດ້ຫຍັງ ເຮົາຊິໄດ້ຫຍັງມື້ນີ້ພີ່ນ້ອງ. ໂອ້ ພີ່ ທາງຫຼັງກໍແຊວສະຢູ່. ພີ່ນ້ອງ ຕອນນີ້ເຮົາກໍຢູ່ທີ່ລານກວ້າງນະພີ່ນ້ອງນະ. ກ່ອນເຮົາຊິເຂົ້າຕີນດົງ ເຮົາກໍຢູ່ຕ້ອງບ່ອນກວ້າງໆກ່ອນນະ ກ່ອນຊິເຂົ້າຕີນດົງ ຕີນໂຄກ ຕີນປ່າກໍໄດ້ເນາະ. ໂອ້ ພີ່ນ້ອງ ບັນຍາກາດໃນຍາມແລງໆເດີພີ່ນ້ອງ ມື້ນີ້ມາພົບມາພໍ້ກັນ ຝາກເປັນກຳລັງໃຈເດີພີ່ນ້ອງ ສູ່ຜູ້ສູ່ຄົນ ວ່າຈະເປັນຈັ່ງໃດນະພີ່ນ້ອງນະ. ເຮົາກໍໄດ້ເນາະ ຕອນນີ້ເຮົາກໍຊິມານັ່ງຖ້າເຂົາເຈົ້າເລືອກກັນນະພີ່ນ້ອງ ມາເລືອກນີ້ເສື້ອຜ້າງາມໆອີກພີ່ນ້ອງ ຄືເກົ່າ. ໄດ້ເວລາຈ່າຍແລ້ວເດີທຸກຄົນ ບາດນີ້